ມາໂດຍງົບ 133 ດອນເນາະ, ຕ້ອງການເກັບກຳໄລໃຫ້ມັນເຕີບໂຕສູງຂຶ້ນ 100 ດອນໃນພອດການລົງທຶນເນາະ. ມາລຸ້ນເບິ່ງນຳກັນວ່າເຮົາຈະສາມາດຈະເທຣດຫາກຳໄລໄດ້ບໍ່ເນາະ, ເຊິ່ງມື້ນີ້ຂ້ອຍຕັ້ງເປົ້າໄດ້ສູງຫຼາຍເນາະ ປະມານ 70 ຫຼຽນເນາະ. ກໍໄປລຸ້ນເບິ່ງນຳກັນເນາະ, ອໍເດີນີ້ຈະໄປ 60 ເລີຍເນາະ, ເປັນອໍເດີແລກ. ອໍເດີແລກແຮງໝານຂອງເຮົາຈະໝານຫຼືຈະໂຄ້ງ. ໂອເຄ ໄປເລີຍເນາະ. ຖືວ່າອອກໄປຝັ່ງເຊລ. ເພາະຫຍັງຈຶ່ງເຊລໂຊນນີ້? ແບບບົດຮຽນຂອງເຮົາເລີຍ ມັນບໍ່ສາມາດທະລຸຖານນີ້ ເຮົາຈະຂາຍລົງເນາະ 60 ດອນເນາະ. ມາລຸ້ນນຳກັນ ອໍເດີນີ້ວິນເລີຍເນາະ. ດຽວລໍຖ້າຕິດຕາມໄປນຳກັນເລີຍເດີ. ໂອເຄ ຖືວ່ານະປັດຈຸບັນນີ້ເນາະ ຍັງເປັນແທ່ງແດງໃຫ້ເຮົາຢູ່ເນາະ, ໂອກາດທີ່ໝັ້ນໃຈນີ້ສູງລະເນາະ. ໂຊນນີ້ມາເບິ່ງນຳກັນ ສອງ ໂອເຄ ສວຍເນາະ ວິນ. ຍັງເຫຼືອຢູ່ 10 ດອນ ຈະສາມາດທີ່ຈະມີກຳໄລຮອດ 200. ດຽວເຮົາຈະໄປຕໍ່ອໍເດີທີສອງກັນເນາະ, ເປັນອໍເດີທີ່ຈະເຮັດໃຫ້ເຮົາເນີ້ຍເຕີບໂຕສູ່ 200 ຫຼຽນໄດ້ເນາະ. ມາເບິ່ງນຳກັນ ອໍເດີນີ້ກໍປັບໄປເລີຍ 15 ດອນເນາະ. ອໍເດີນີ້ຊື້ຂຶ້ນ ບາຍຂຶ້ນເລີຍ. ໂຊນນີ້ຈະສາມາດຊື້ຂຶ້ນໄດ້ກໍຕໍ່ເມື່ອຕະຫຼາດນີ້ມັນມີການຣີເຈັກໄຊໃນໂຊນນີ້ເນາະ. ເພື່ອບໍ່ໃຫ້ຄລິບນີ້ມັນຍາວເກີນໄປເນາະ, ເຮົາຈະມາລຸ້ນເບິ່ງນຳກັນ. ເຫັນບໍ່? ຍັງເປັນຂຽວຢູ່ ສອງ ໜຶ່ງ ໂອເຄ 204 ຫຼຽນ ຕາມເປົ້າ. ຖ້າຕົກເປັນເງິນກີບກໍປະມານລ້ານປາຍເນາະ ລ້ານປາຍ. ສະນັ້ນມື້ນີ້ເນາະ ພອດຂອງເຮົາກໍຖືວ່າເຕີບໂຕໄດ້ຕາມແຜນການທີ່ເຮົາວາງໄວ້ເນາະ. ຄົນໃດທີ່ເຂົ້າມາເບິ່ງ ຝາກກົດໄລ ກົດຕິດຕາມນຳເດີ້.